ດຽວກ່ອນ ເອົາປູນອອກກ່ອນ ເອົາປູນອອກກ່ອນ. ເອົາ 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 ເອີຍ ເນາະ ເອົາ ໄປ ໄປ ລົດໃຜນີ້ ລົດໃຜນີ້? ເປັນໄດ້ຊຸມເຈົ້າສອງຄົນເນາະ. ເຮັດລາວເນາະ ເນາະ ເອົາບຸນກໍບໍ່ຊ່ອຍແລ້ວ ບຸນກໍເນາະ. ເນາະ ມ່ວນຊື່ນພີ່ນ້ອງເອີຍເນາະ ຢູ່ກັນຫຼາຍຄົນກໍຊິປະມານນີ້ລະເນາະ. ໂດຍ ໂອ້ຍ ອັນວ່າໄອ້ຄົນຈັບກ້ອງກັນນະພີ່ນ້ອງເອີຍ ຕາລາຍໝົດ ອັນວ່າພວກອັນ FC ເບິ່ງຫັ້ນ. ເຈົ້າສອງເອົາ ມາ ເອົາຈັບມາ. ຄືວ່ານີ້ເນາະ ໂອ້ຍ ຄືໜັກກວ່າເກົ່າບາດນີ້ ຄືໜັກກວ່າເກົ່າບໍ່? ເອົາ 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 ໄປ ໄປ ເຮີບ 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 ເຮີບ. ໂດຍ ຂອງຂ້າງບ້ານນີ້ເນາະ. ໂອ້ ຂະໜາດຂ້ອຍບໍ່ໄດ້ຍໍກໍຍັງເຫື່ອສັດອອກ. ເຫື່ອສັດບໍ່? ໂດຍ ໂອ້ຍ ເນາະ ສະບາຍດີເດີ. ເອົາ ຫາລ້າງໄມ້ລ້າງມືກ່ອນ. ເປີດລົງ ນ້ຳລ້າງມືກໍບໍ່ມີຊ້ຳບາດນີ້. ແລ້ວກັນພີ່ນ້ອງເນາະ. ໂອ້ຍ ນ້ຳຝົນເບິດແລ້ວບໍ່ ຫົວ ບໍ່ແລ້ວ. ບາດນ້ອງລາວໄດ້ພີ່ນ້ອງ ກະຕັກຢູ່ນ້ຳເຊພຸ້ນ. ນ້ຳເຊໄດ້ຈັ່ງໃດນີ້ກໍໄດ້. ບ້າ ຮ້ອນໆ ຊິພາກັນລົງໄປອາບນ້ຳເຊເປັນແນວໃດດຽວນີ້? ປອດ ບ່າວບຸນຈະເບິ່ງຢູ່ພຸ້ນ. ໂດຍ ງາມແທ້ ມີໂຕທີ່ຕຸ້ຍງາມໆເນາະ. ຫຍ້າບ້ານເພິ່ນບໍ່ອຶດເດ້ພີ່ນ້ອງເນາະ ແຕ່ຕັດພາບໄປງົວບ້ານເຮົານີ້ ໂອ້ຍເນາະ. ສະບາຍດີເຈົ້າ ສະບາຍດີພີ່ນ້ອງເອີຍ. ໂດຍ ໂດຍ ເອົ້າ ພຸ້ນ ທາງບ່າວໄລເພິ່ນກໍ ແບກກັນນັ່ງຕາກພັດລົມນີ້ເນາະ. ເລີ່ມເຮັດ ທາງພໍ່ລຸງເພິ່ນ ຫ້ອງຄົວ ຂໍໂທດຂໍອະໄພພີ່ນ້ອງເນາະ ຄອກໄກ່ວ່າຊັ້ນຊະ. ລູກນ້ອງຫົວບໍ່ ອັນອ້າຍເຈົ້າ ບໍ່ລຸງ ອັນເປັນລູກນ້ອງຫົວບໍ່? ເຈົ້ານະ ເປັນ ອ້າຍຂອງແມ່ ອ້າຍຂອງແມ່ນ້ອງຫົວ. ອໍ ກໍເປັນລຸງເນາະ. ສະບາຍດີເດີລຸງເດີ. ໂດຍ ໂດຍເນາະ. ເອົ້າ ຕັ້ງມົກຕັ້ງໃຈຂອບບຸນຂອບຄຸນ. ຂໍຂອບໃຈທາງພີ່ທະວີທີ່ສົ່ງເງິນມາສົມທົບໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ເນາະ ພີ່ນ້ອງເນາະ. ສາຍຈວດມາອີກແລ້ວພີ່ນ້ອງເນາະ. ມື້ກີ້ນີ້ເອົາລົດຮຸນໄດມາ ຮອບນີ້ຕ້ອງເປັນລົດໃຫຍ່ເລີຍເນາະ. ທາງສາມກົກສາມເຂີຍເຮົາກໍໄດ້ສັ່ງແຮ່ສັ່ງຊາຍ ສັ່ງອຸປະກອນເຮັດຫ້ອງຄົວໃຫ້ ຂໍໂທດຂໍອະໄພພີ່ນ້ອງເນາະ ເຮັດອຸປະກອນໃຫ້ທາງອັນ ອຸປະກອນຫ້ອງນ້ຳໃຫ້ທາງນ້ອງຫົວເພິ່ນເນາະ. ທາງຊາຍເຮົາກໍມາສົ່ງໃຫ້ອີກແລ້ວພີ່ນ້ອງເນາະ. ຕັດບັກໃຫຍ່ເລີຍ ອົບ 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 ໂອ້ຍເນາະ ເຮັດ ມາແລ້ວເດີພີ່ນ້ອງເດີເນາະ. ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ຫຼືວ່າຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍພີ່ນ້ອງເນາະ. ມື້ນີ້ຍັງເກາະຕິດກັບສະຖານະການບ້ານຊ່ອງເຮືອນຊານຂອງນ້ອງຫົວພີ່ນ້ອງເນາະ ເພາະວ່າເຮົາໄດ້ມີຮັບໜ້າທີ່ເນາະ ທາງຜູ້ໃຫຍ່ເພິ່ນມອບໝາຍໃຫ້ເປັນສະພານບຸນໃຫ້ ເຮັດຫ້ອງຄົວບ້ານນ້ອງຫົວເດີພີ່ນ້ອງເດີເນາະ. ເອີບ ເອີບ ໂອ້ຍ ລົດລາວກໍໄດ້ເນາະ ລົດຄັນນີ້ແກ່ມັນເຕັມເນາະ ແກ່ໄດ້ທຸກຢ່າງ. ເອີບ ໂອ້ ດິນຢາກຫຼົ່ມໜ້ອຍໜຶ່ງເນາະ. ຕະເບີ ຕະເບີ ຕະເບີນີ້ງຽບພີ່ນ້ອງເນາະ ຂໍໂທດຂໍອະໄພ. ເປັນໃດນ້ອງຊາຍ ສາຍດ່ວນດີເນາະ. ໂອ້ ຖ້າວ່າຄານີ້ລົດດຶງບໍ່ໄດ້ ລົດໃຫຍ່ປານນີ້ເນາະ. ເປັນໃດ ມີຫຍັງແດ່ມານ້ອງເກມ? ລູກຊາຍເນາະ ນ້ອງຫົວຖົມໄດ້ບໍ່ນີ້? ສະບາຍດີນ້ອງຫຼ້າ. ໂອ້ຍເນາະ ມາແຕ່ຊັກຜ້າຊັກແພເນາະ ລອຍນ້ຳຕຸບປ່ອງຕຸບປ່ອງເນາະ. ກໍຖ້າວ່າພາບໃດມັນບໍ່ອັນນັ້ນບໍ່ຄວນ ກໍກາບຂໍໂທດຂໍອະໄພເດີພີ່ນ້ອງເດີ ໃນຄລິບທີ່ແລ້ວເນາະ ເພາະວ່າທາງບ່າວເຜິ້ງກໍໄດ້ຕາມນ້ອງເພິ່ນ ໄດ້ໄປຕາມນ້ອງເພິ່ນ ໃຫ້ນ້ອງເພິ່ນມາເບິ່ງບ່ອນລົງເຂົ້າຂອງທີ່ຊິກໍ່ສ້າງຫັ້ນນະພີ່ນ້ອງເນາະ. ແຕ່ພໍດີໄປເຫັນນ້ອງເພິ່ນນັ້ນຊັກຜ້າ ກໍເລີຍໄດ້ຖ່າຍພາບບັນຍາກາດມາໃຫ້ພີ່ນ້ອງເບິ່ງນຳເນາະ. ເອີບ ດຽວກ່ອນ ເອົາປູນອອກກ່ອນ ເອົາປູນອອກກ່ອນ. ເອົາຫຍັງອີກບໍ່? ເອົາ ເອົາ ເອົາ. ໃຫ້ນ້ອງເພິ່ນເດີນໜ້າອີກບໍ່? ອັນ ຕ້ອງເອົາປູນອອກແດ່ ເອົາ ດຶງກະສອບປູນອອກມາໜ້ອຍໜຶ່ງໃຫ້ແດ່ເຈົ້າ. ຢ້ານມັນຖົມຫັ້ນນະ ຊິອອກຍາກ. ໂດຍ ອັນແນວລະເທົ່າໃດກໍອັນຕູ້ ຊາຍກັບຫີນນີ້? ຢ່າງລະ 2 ແມັດກ້ອນ ຫຼືວ່າສອງບ່ວງບໍ່? ສອງບ່ວງລົດແມັກໂຄຫັ້ນນະ ພີ່ນ້ອງເນາະ. ຟ້າວເດີ ຟ້າວເດີ. ເອົາ ປູນສະຫຼຸບແລ້ວ 15 ກະສອບເດີພີ່ນ້ອງເດີເນາະ. ເອົາ ຫ້າກະສອບເດ້ນ້ອງ. ອີກ ອີກ ອີກ. ໂອ້ ຫຼາຍອີ່ຫຼີນີ້. ອີກ ອີກ ອີກ. ເດີນໜ້າ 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 ເດີນໜ້າ. ຕະເບີ ຕະເບີ ບໍ່ແມ່ນບໍ່? ຢ່າງລະ 2 ແມັດກ້ອນເນາະ ພໍດີເລີຍແຫຼະ ຫ້ອງນ້ຳນີ້. ເພາະວ່າ ໂອ້ຍ ໂອ້ຍເນາະ ສາຍແບກເພິ່ນວ່າ. ໂອ້ ຢູ່ເທິງພຸ້ນ ໄດ້ນ້ອງຫົວ. ໃກ້ຊິໄດ້ໃຊ້ຫ້ອງນ້ຳແລ້ວເນາະ. ດີໃຈເນາະ. ໂດຍ ກະຊິປະມານນີ້ແຫຼະພີ່ນ້ອງເນາະ. ເຮັດກະໄດ້ເນາະ ນ້ອງຫົວເນາະ. ອັນທໍ່ເຮົາໃຊ້ໂຕເດີມ ເຮົາຊິຕໍ່ທໍ່ລົງໄປໃຫ້ທາງຊ່າງເພິ່ນຕໍ່ທໍ່ໃຫ້ເນາະ. ຮຽບຮ້ອຍ. ເອົ້າ ທາງອາຈານລາວກໍເຂົ້າມາແລ້ວພີ່ນ້ອງເນາະ ບາດນີ້. ໃຄແດ່ ຄັນລົດເພິ່ນບໍ່ຄາ ລົດໃຫຍ່. ໂອ້ ທາງຕູ້ແມ່ໄປໃສເດ້ເນາະ. ດີໃຈເນາະ ຊິໄດ້ຫ້ອງນ້ຳໃຊ້. ພັດເປັນຜູ້ແສດຜູ້ສາວຊ້ຳພີ່ນ້ອງເນາະ ຊິແລ່ນເຂົ້າປ່າກະ ມັນກະຈັກຊິແນວໃດຢູ່ພີ່ນ້ອງເນາະ. ເອົາ ເຂົາເຈົ້າບໍ່ກິນເຂົ້າ. ຕ້ອງ ເພິ່ນກິນມາແລ້ວເນາະ ເພິ່ນບອກວ່າກິນເຂົ້າແລ້ວເພິ່ນຊິມາສົ່ງເນາະ. ວຽກເພິ່ນຢາກຫຼາຍແດ່. ເອົ້າ ນ້ອງເພິ່ນຊິມາໂອ້ລົມນຳຈັກໜ້ອຍໜຶ່ງ. ທາງບ່າວໄລກໍໄດ້ອັນນີ້ພີ່ນ້ອງເນາະ ສັງກະສີເຂົ້າໄກ່ມາມື້ນີ້ກໍໄດ້. ໂອ້ ຈວດຈາດຂະໜາດ. ມື້ວານນີ້ທາງອັນໃຜອັນຫຍັບຍໍຂະໜາດລົງໃຫ້ອີກເນາະ. ລຸງ ອໍ ລຸງເນາະ ຊ່າງເພິ່ນດຳເນີນກ່ອນ. ຫຍັງອັນນັ້ນ? ຕະປູ. ໂອ້ ຄືຊິພໍຢູ່ເນາະ ຕະປູແວ້ຊັ້ນຊະເນາະ. ເອົ້າ ພຸ້ນທາງນ້ອງຊາຍເຮົາກໍເມືອແລ້ວບາດນີ້ເນາະ. ເຮັດ ເອີຍ ຢ້ຽມ ໂອ້ຍ ໄວຈວດຈາດຂະໜາດເລີຍເນາະ. ມື້ກີ້ນີ້ກໍທາງນ້ອງຫົວເພິ່ນຍໍເຂົ້າ ມາເຂົ້າຮົ່ມພີ່ນ້ອງມາ. ເນາະ ຍໍພາເຂົ້າພານ້ຳມາໃຫ້ເນາະ. ພຸ້ນທາງບ່າວໄລກໍໄດ້ ເຮັດທັງອັນຄອກໄກ່ເນາະ ແຕ່ວ່າຍັງບໍ່ໄດ້ໄກ່ມາເນາະ. ເດີ ມາເດີ ເອີຍ ນ້ອງຫົວມາແມ່. ໃສ ເອົາ ຮອບນີ້ທາງບ່າວເຜິ້ງ ໄອ້ຕາກ້ອງໃຫ້ທາງບ່າວບຸນເທື່ອເນາະ ເລີຍບໍ່ໄດ້ຍໍ. ມາແມ່ ມາແມ່ ຜູ້ໃດອັນໂຕໃຫຍ່ໆທາງນັ້ນເດີ. ອັນ ບ່ອນ ໃຜຄິດວ່າເຈົ້າຂອງກິນເຂົ້າຫຼາຍໆກີ້ນີ້ ມາເດີ ມາເດີ. ໂດຍ ສະບາຍດີທາງອາຈານລາວເພິ່ນພີ່ນ້ອງເນາະ. ວ່ານ້ອງເນາະ ຍົກຜູ້ດຽວ. ເຂົ້າກັບປູນໂຕໃດໜັກກວ່າ? ເຈົ້າແບກເຂົ້າມາແຕ່ໄຮ່ ປູນທັບ. ເນາະ ອັນກູ້ກ່ອນໄດ້ບໍ່ນ້ອງເປເຈົ້ານີ້? ກູ້ອອກກ່ອນກໍໄດ້ເນາະ. ສອງບໍ່? ເອົາ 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 ເອີຍເນາະ ເຂົ້າຄືພາກັນກິນປັ້ນບັກໃຫຍ່ໜຶ່ງ ຄືບໍ່ມີແຮງແທ້ນີ້ເນາະ. ເອີຍເນາະ ເອົາ ໄປ ໄປ ລົດໃຜນີ້ ລົດໃຜນີ້? ໂອ້ ລົດບ່າວໄລບໍ່? ໂອ້ ເນາະ ເອົາ ດຽວໃຫ້ທາງແມ່ເພິ່ນນີ້ໃຫ້. ໜັກ ໜ້າຫິກໜ້າຍໍໄປບາດ ໜ້າຫິກໜ້າຍໍ ເອີ ເນາະ ເອີ ໃສ່ຫົວມາຈັບກ້ອງໃຫ້ລຸງນີ້ກໍໄດ້ ມາລະມາ ເອີ ເຮັດເອງຂະໜາດ ຄັນປານນັ້ນນີ້ນະ ມາ ເອີ ເອົາຜູ້ດຽວເດີເຈົ້າ. ໂອ້ຍ ຢ່າມາເວົ້າຊັ້ນໃດ ເອົ້າ ເຂົ້າຄືວ່າປັ້ນບັກໃຫຍ່ໜຶ່ງກິນນີ້ກໍໄດ້. ເອີ ໂດຍ ສະບາຍດີທາງລຸງເຮີມເຈົ້າ ເວົ້ານົວຫົວມ່ວນຊື່ໆເດີພີ່ນ້ອງເດີ. ໂອ້ຍ ຈັບຍຸມໂລດ ຍຸມປັ້ນໄກ່ຕີເນາະ. ໂອ້ຍ ເພິ່ນມັກຄືຫຍັງເລື່ອງຍຸມ. ຄືວ່າເບົາຫຍ່ອງເນາະ ມາຊ່ອຍ ຮະ ໂອ້ ສົມຫຸ່ນແລ້ວໄດ໋ລຸງເຮີມນີ້ເນາະ. ຂ້ອຍຈະເວົ້າບຽດບຽນຂ້ອຍຫຼາຍ ອັນມັນຂ້ອຍຕຸ້ຍຫັ້ນນະ. ບໍ່ໄດ້ວ່າ ຍັງບໍ່ໄດ້ວ່າຢູ່ ແບບຄົນຫຸ່ນນັ້ນ ຫຸ່ນເພີເຟັກຫັ້ນນະລຸງ. ແມ່ນເດ້ ຊຸມເຈົ້າສອງຄົນເນາະ. ເອົາ ເຮັດລາວເນາະ ເນາະ ປ້າບຸນກໍບໍ່ຊ່ອຍແລ້ວ ບຸນກໍເນາະ. ເອີ ເອີ ເນາະ ມ່ວນຊື່ນພີ່ນ້ອງເອີຍເນາະ ຢູ່ກັນຫຼາຍຄົນກໍຊິປະມານນີ້ລະເນາະ. ໂດຍ ໂອ້ຍ ອັນວ່າໄອ້ຄົນຈັບກ້ອງກັນນະພີ່ນ້ອງເອີຍ ຕາລາຍເບິດ ອັນວ່າອັນ FC ເບິ່ງຫັ້ນ ເຈົ້າສອງເອົາ ມາ ເອົາຈັບມາ. ເອີ ເອີ ຄືວ່ານີ້ເນາະ ເອີ ຄືໜັກກວ່າເກົ່າບາດນີ້ ຄືໜັກກວ່າເກົ່າບໍ່? ເອີ ເອົາ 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 ໄປ ໄປ ເອີ ຮຶບ ໄປ ຮຶບ ຮຶບ ເອີ ໂດຍ ຂອງຂ້າງບ້ານນີ້ເນາະ. ໂອ້ ຂະໜາດຂ້ອຍບໍ່ໄດ້ຍໍກໍຍັງເຫື່ອສັດອອກ. ໂດຍ ເອົາ ຫາລ້າງໄມ້ລ້າງມືກ່ອນ. ນ້ຳລ້າງມືກໍບໍ່ມີຊ້ຳບາດນີ້ ແລ້ວກັນພີ່ນ້ອງເນາະ. ຫົວ ນ້ຳຝົນເບິດແລ້ວບໍ່ຫົວ ບໍ່ແລ້ວ. ບາດນ້ອງລາວໄດ້ພີ່ນ້ອງ ນ້ອງເອີກະຕັກຢູ່ນ້ຳເຊພຸ້ນ. ບ້າ ຮ້ອນໆ ຊິພາກັນລົງໄປອາບນ້ຳເຊ ເປັນແນວໃດດຽວນີ້? ປອດ ບ່າວບຸນຈະເບິ່ງຢູ່ພຸ້ນ. ໂດຍ ງາມແທ້ ມີໂຕຕຸ້ຍໆງາມໆເນາະ. ຫຍ້າບ້ານເພິ່ນບໍ່ອຶດເດ້ພີ່ນ້ອງເນາະ ແຕ່ຕັດພາບໄປງົວບ້ານເຮົານີ້ ໂອ້ຍເນາະ. ສະບາຍດີເຈົ້າ ສະບາຍດີພີ່ນ້ອງ ເອີຍ. ໂດຍໆ ເອົ້າ ພຸ້ນ ທາງບ່າວໄລເພິ່ນກໍ ແບກກັນນັ່ງຕາກພັດລົມນີ້ເນາະ ເລີ່ມເຮັດ ທາງພໍ່ລຸງເພິ່ນ ຫ້ອງຄົວ ຂໍໂທດຂໍອະໄພພີ່ນ້ອງເນາະ ຄອກໄກ່ວ່າຊັ້ນຊະ. ລູກນ້ອງຫົວບໍ່ ອັນອ້າຍເຈົ້າ ບໍ່ລຸງ ອັນເປັນລູກນ້ອງຫົວບໍ່? ເຈົ້ານະ ເອີ ເປັນ ອ້າຍຂອງແມ່ ອ້າຍຂອງແມ່ນ້ອງຫົວ. ອໍ ກໍເປັນລຸງເນາະ. ສະບາຍດີເດີລຸງເດີ. ໂດຍ ໂດຍເນາະ ເອົາ ຊ່ອຍລູກຊ່ອຍຫຼານວ່າຊັ້ນຊະພີ່ນ້ອງເນາະ. ມື້ວານນີ້ຍາວໂພດ ເລີຍໄດ້ຍໍເຂົ້າອີກໜ້ອຍໜຶ່ງບໍ່ພໍ່ລຸງ? ແມ່ນ ຕັດ 2 ແມັດ ວານນີ້ 3 ຄູນ 3. ໂດຍ ໂດຍ ເຮືອນພໍ່ລຸງຢູ່ທາງໃດພໍ່ລຸງ? ໂອ້ ຢູ່ເທິງພຸ້ນ. ອໍ ຢູ່ເທິງ ເຈົ້າ ເຈົ້າ. ໂອ້ ມາຊ່ອຍຫຼານເນາະ. ໂດຍ ໂດຍ ໂອ້ ດີ ດີພີ່ນ້ອງເນາະ ຊ່ອຍລູກຊ່ອຍຫຼານນຳກັນ. ພໍດີບາດນີ້ເນາະ ຫ້ອງນ້ຳ ຫ້ອງ ອັນ ຄອກໄກ່ເນາະ. ເນາະ ບໍ່ຕ້ອງການອັນຄົນຈັບຊ່ອຍບໍ່ພໍ່ລຸງ? ສາຍດຽວເລີຍເນາະ. ໂດຍ ເອີ ສະບາຍດີເຈົ້າ. ຍ່ຽວໃຫ້ກິນກໍບໍ່ໄດ້ເດ້ ບໍ່ໄດ້ຕົກເຮືອນ. ເອົ້າ ເນາະ ສັງກະສີບາດກໍຊິຍ່ຽວໃຫ້ກັນກິນດຽວນີ້ເນາະ. ບໍ່ ຂ້ອຍວ່າມີແນວແຄ້ນໃນໃຈນະ ຂ້ອຍວ່າ. ບໍ່ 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 ເອີ ເນາະ ເອົາ ເອົາ ເພິ່ນເວົ້າແຕ່ເກົ່າດອກວ່າ ເອີ ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ. ເພິ່ນວ່າ ແຕ່ສັງກະສີບາດນີ້ຍ່ຽວໃຫ້ກິນບໍ່ໄດ້ເດ້ ບໍ່ໄດ້ເດ້. ເຄີຍບໍ່? ສະບາຍດີທ່ານອາຈານລາວເຈົ້າ. ໂດຍ ເນາະ ໄປເຂົ້າກ້າຢູ່ນາ. ເນາະ ເນາະ ກະເລີ່ມສ້າງສາພັດທະນາຂຶ້ນມາອີກລະດັບໜຶ່ງພີ່ນ້ອງເນາະ. ຕິດຕາມເບິ່ງໄປນຳກັນວ່າຊິຄວາມກ້າວໜ້າກ້າວຕາ ໄປສ່ຳໃດພີ່ນ້ອງເນາະ. ໂຕເນາະ ໄຄໄດ້ແຫຼະເນາະແມ່ເນາະ ມັນອັນ ຝົນບໍ່ຕົກມັນກະນ້ຳບໍ່ເຂົ້າແລ້ວບັດນີ້ເນາະ. ເປັນໃດແມ່? ເອີ ກໍດີໃຈຫັ້ນແຫຼະລູກເອີຍ. ດີໃຈເນາະ. ເຄີຍຄິດຢູ່ບໍ່ວ່າລູກເຈົ້າຊິມີວາສະໜາໄດ້? ເນາະ ລູກກໍຊ່ອຍຫັ້ນແຫຼະ. ໂດຍເນາະ ແມ່ກໍດີໃຈ ຕັກນ້ຳເຊຫັ້ນແຫຼະ ແມ່ກໍເມື່ອຍເຖົ້າ. ໂດຍ ໂດຍເນາະ ແມ່ກໍດີໃຈມີແຮງເລີຍລູກເອີຍ. ໂດຍເນາະ ເອົ້າ ຈັກໜ້ອຍກໍໄດ້ໃຊ້ຫ້ອງນ້ຳເນາະແມ່ເນາະ. ໂດຍ ຄອກໄກ່ກໍມີເດ້ບາດນີ້ເນາະ. ລ້ຽງໄວ້ຫຼາຍໆເນາະ. ໂດຍ ອັນພວກລູກມາຢ້ຽມມາຢາມ ບໍ່ແມ່ນຊິຂາຍກິນໄດ໋. ໂດຍ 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 ເນາະ. ເພິ່ນມີແຕ່ຍໍພາເຂົ້າພານ້ຳເນາະ ເຮັດກິນໃຫ້ກິນເບິດມື້. ໂດຍ ໂອ້ ຂອບບຸນຂອບຄຸນທາງແມ່ເພິ່ນຫຼາຍໆ. ຊາວບ້ານຊາວຊ່ອງຜ່ານໄປ ສັນຈອນຜ່ານໄປຜ່ານມາກະເອີ້ນກິນເຂົ້າເນາະ. ໄປ ທາງນັ້ນກໍໄດ້ ນົກກະໂລງໄມ້ເນາະ. ໂອ້ຍ ແດດ ແດດ ພີ່ນ້ອງເນາະ ມື້ນີ້ ດີໃຈເນາະນ້ອງເນາະ. ໂດຍ ດີໃຈ. ທາງທີມງານເຮົາກະມີແຕ່ເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນເດີນ້ອງເດີເນາະ. ບໍ່ແມ່ນອັນ ບໍ່ແມ່ນເງິນຊຸມອ້າຍເອງດອກເນາະ ທາງຊຸມອ້າຍກໍມີແຕ່ຂອງຝາກຂອງຕ້ອນເນາະ. ໂດຍ ເມືອງນ້ຳມັນຂຶ້ນມາ ທາງຊຸມອ້າຍກໍຊ່າງວ່າເປັນເຮັດວຽກງານອີກວຽກງານໜຶ່ງເນາະ. ແຕ່ກະເງິນທັງໝົດທັງມວນທີ່ວ່າສ້າງຫ້ອງນ້ຳໃຫ້ເຈົ້ານີ້ ກະເປັນທາງຜູ້ໃຫຍ່ທັງຫຼາຍໆຊ່ອງຫັ້ນແຫຼະເນາະ. ໂດຍ ລວມໆກັນເພິ່ນສົມທົບ ເພິ່ນເຫັນວ່ານ້ອງຍັງບໍ່ມີຫ້ອງນ້ຳເນາະ ເພິ່ນກໍຢາກຊົດຢາກຊ່ວຍເນາະ. ໂດຍ ກະແມ່ນບຸນວາສະໜາເຮົານຳແດ່ວ່າຊັ້ນຊະເນາະ. ໂດຍ ເຮົາກໍມີແຕ່ຝາກໃຫ້ນ້ອງ ຂອບບຸນຂອບຄຸນເນາະ ທາງຜູ້ໃຫຍ່ໃຈດີເບິດທຸກທ່ານນັ້ນແຫຼະພີ່ນ້ອງເນາະ ບໍ່ວ່າທາງຊ່ອງໃດ. ແຕ່ທາງບ່າວເຜິ້ງນີ້ມີພີ່ທະວີ ຜູ້ເກົ່າຜູ້ເດີມເດີນ້ອງເດີ. ໂດຍ ເນາະ ດຽວອ້າຍຊິເອົາຮູບເຈົ້າເບິ່ງເນາະ. ໂດຍ ດຽວຖາມອ້າຍເພິ່ນກ່ອນເນາະ. ໂດຍ ອ້າວ ມີແຕ່ຕັ້ງມົກຕັ້ງໃຈຂອບບຸນຂອບຄຸນທາງພີ່ທະວີເພິ່ນເນາະ. ໂດຍ ພີ່ທະວີປະຢັດນາມສະກຸນເນາະ ແຕ່ວ່າພີ່ທະວີຊື່ກໍໄດ້ເນາະນ້ອງເນາະ. ໂດຍ ເພິ່ນຢູ່ຈັງຫວັດປະທຸມທານີ ຢູ່ກຸງເທບພຸ້ນແຫຼະ ເພິ່ນເປັນຄົນມຸກດາຫານ. ໂດຍ ເນາະ ແຕ່ວ່າເພິ່ນໄປເຮັດວຽກເຮັດງານຢູ່ທາງປະທຸມທານີເນາະ. ໂດຍ ເອົ້າ ຕັ້ງມົກຕັ້ງໃຈຂອບບຸນຂອບຄຸນ ຂໍຂອບໃຈທາງພີ່ທະວີທີ່ສົ່ງເງິນມາສົມທົບໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຊີວິດຈະເລີນກ້າວໜ້າຕໍ່ໄປ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸ ສາທຸ ສາທຸເນາະ. ໂດຍ ຖາມແມ່ເຈົ້າກໍ ໂອ້ ເພິ່ນດີໃຈເພິ່ນວ່າເນາະ. ໂດຍ ເພິ່ນກໍບໍ່ໄດ້ຄິດວ່າຊິໄດ້ດອກພີ່ນ້ອງເນາະ ຫ້ອງນ້ຳຫ້ອງໃນ. ບໍ່ຄິດບໍ່ຝັນເລີຍວ່າຊິໄດ້. ໃນໝູ່ບ້ານເຈົ້ານີ້ ເຮືອນເພິ່ນມີຫ້ອງນ້ຳນັບໄດ້ຊ້ຳບໍ່ຈັກເນາະ ຈັກຫຼັງ. ເພາະວ່າເພິ່ນກໍໃຊ້ໃນທາງຊື້ເຂົ້າຊື້ນ້ຳກິນພີ່ນ້ອງເນາະ ເພາະວ່າທາງບ້ານນ້ອງເພິ່ນນີ້ ທາງເຊໂປນນີ້ ສ່ວນມາກເພິ່ນຊິເຮັດແຕ່ເຂົ້າໄຮ່. ແມ່ນ ເຂົ້າໄຮ່ປີນີ້ກໍໄດ້ຫົກສອບຊ້ຳເນາະ. ໂດຍ ທາງຊຸມອ້າຍເຂົ້າມາກິນກໍເບິດໄປແລ້ວສາມສອບ. ເອົາ ດຽວເຂົ້າໃໝ່ໄດ້ ເຂົ້າໃໝ່ໄດ້ ຊິເອົາຂຶ້ນມາຝາກເດີ. ໂດຍ ມັນບໍ່ໄດ້ຄືກັນໄດ໋ກັບເຂົ້າໄຮ່ເນາະ. ໂດຍ ເນາະ ມັນກໍຊິຄ້າຍໆຄືກັບເຂົ້າຊື້ນີ້ແຫຼະພີ່ນ້ອງເນາະ. ເອົາ ວ່າແລ້ວກໍທາງກ່ຽວເຂົ້າເປັນຢູ່ບໍ່? ເປັນ. ເປັນບໍ່? ໂດຍ ໄປບໍ່ ໄປກ່ຽວເຂົ້າຊະ? ໄປ. ໄປເນາະ. ໂດຍ ເອົາເນາະ ກະຊວນນ້ອງເພິ່ນໄປຊັ້ນລະພີ່ນ້ອງເນາະ. ນ້ອງເພິ່ນເປັນຜູ້ຍິງ ແຕ່ວ່ານ້ອງເພິ່ນໄປກັບຊຸມເຮົາເປັນຜູ້ຊາຍ ມັນກະຊິພາບບໍ່ງາມ ບໍ່ສົມບໍ່ຄວນເນາະ. ອັນໃດທີ່ນ້ອງຊ່ວຍໄດ້ ນ້ອງກໍຊິຊ່ວຍ. ໂດຍ ນ້ອງກໍເປັນຢູ່ກ່ຽວເຂົ້າ. ແຕ່ທາງບ້ານເຈົ້ານີ້ຮູດເອົາເນາະ? ບາງຄົນກໍກ່ຽວເຂົ້ານາ ເຂົາກໍກ່ຽວ. ໂດຍ ເຄີຍກ່ຽວເຂົ້າຢູ່ ເພື່ອນນ້າສາວກໍກ່ຽວເຂົ້າ. ໂດຍ ໂອ້ ເຄີຍໄປກ່ຽວເຂົ້າຊ່ອຍນ້າສາວ. ໂດຍ ນ້າສາວເຈົ້າຢູ່ແຖວນີ້ບໍ່ ຫຼືທາງ ພຸ້ນ? ຢູ່ພຸ້ນ ຢູ່ນອກ. ມີແຕ່ອັນຊິຢູ່ລຸ່ມເບິດເນາະ ທາງເມືອງພີນນະ ເລີຍເຊໂປນລົງໄປນີ້ຊິມີໄຮ່ມີນາຢູ່ໄດ໋ພີ່ນ້ອງເນາະ. ພວກໄຮ່ນາແທ້ໆນີ້ກໍເຫັນຢູ່ທາງບ້ານເມືອງຈັນເນາະ. ເພິ່ນມີນາແດ່ ເພາະວ່າມັນເປັນທີ່ລາບລຽບເນາະ ເປັນຮ່ອງເຂົາວ່າຊັ້ນຊະ. ແຕ່ເພິ່ນຊິເຮັດນາຫຼ້າເດ້ພີ່ນ້ອງ ທາງບ້ານເຮົານະກ່ຽວແລ້ວ. ມື້ນີ້ທາງແມ່ນ້ອງອິນເຕີ ອັນເມຍອ້າຍກໍລົງກ່ຽວເຂົ້າ ແຕ່ນນຳໜ້າຜາກເພິ່ນ ແຕ່ນຕໍ່. ໂອ້ຍ ຖ່າຍຮູບມາກໍອີ່ຕົນເມຍເຈົ້າຂອງເດ້ພີ່ນ້ອງເນາະ. ຈັ່ງໃດກໍສູ້ໆ ຈັກໜ້ອຍທາງຂ້ອຍກໍຊິໄດ້ເມືອກ່ຽວເຂົ້າແຫຼະ. ໂດຍ ອ້າຍກໍໄດ້ເນາະ. ເຄີຍເບິ່ງຄລິບນ້ອງຊອນຢູ່ບໍ່? ນ້ອງຊອນທີ່ພາມາແຈກຂອງມື້ນັ້ນນະ ນ້ອງເພິ່ນເມືອໄຖນາຊ່ອຍໄດ໋ປີກີ້ນີ້. ນ້ອງເພິ່ນ ກໍຊິໄປກ່ຽວເຂົ້ານາຊ່ອຍ. ເຈົ້າຊິໄປກ່ຽວເຂົ້ານາຊ່ອຍບໍ່? ໂອ້ ເນາະ ເອົາໄປຈັກນ້ອງຊອນໄປນຳນີ້ກໍຊິມ່ວນນີ້ເດ້ເນາະ. ອັນນີ້ບໍ່ໄດ້ຫາຄູ່ຫາຄອງໃຫ້ນ້ອງເພິ່ນເດີເນາະ ພີ່ນ້ອງເນາະ. ກໍຕາມແບບວ່າຄົນທີ່ເຮົາແບບເ ພິ່ນກໍເປັນໄວລຸ້ນ ນ້ອງສອນກໍເນາະ. ພໍດີນ້ອງຊິໄປຢ້ຽມພໍ່ເລີຍ ໄປກ່ຽວເຂົ້ານາຊ່ອຍ. ກ່ຽວເຂົ້ານາແລ້ວໄປຢ້ຽມພໍ່ເລີຍ. ໂດຍ. ເນາະ ຖືວ່າເປັນການດີເດ້ພີ່ນ້ອງເນາະ ຖືວ່າໄປຮອບໜຶ່ງກໍພໍດີໄປເຫັນພໍ່ ບໍ່ໄດ້ເຄີຍໄປຢ້ຽມລາວຈັກເທື່ອບໍ່ນ້ອງ? ບໍ່ເຄີຍ. ຈັກປີແລ້ວເພິ່ນຖືກມານີ້? 3 ປີແລ້ວ. 3 ປີ. ໂດຍ. ໂອ້ຍ ປີ 2 ປີກໍຄືຊິຫຼຸດດອກເນາະ. ເພິ່ນບອກຢູ່ວ່າຈັກປີເພິ່ນຜິດ? ບໍ່ຮູ້. ເນາະ ທຸກຄົນພີ່ນ້ອງເນາະ ກໍຍ່ອມມີມື້ທີ່ເຮົາຫຼົງຜິດໄປເນາະ. ພໍເພິ່ນເຂົ້າໄປຈັ່ງຊີ້ ເພິ່ນອອກມາເພິ່ນກໍຄືຊິຄິດໄດ້ເລີຍແຫຼະພີ່ນ້ອງເນາະ. ຖືວ່າຖ້າເປັນເຫຼັກກໍປຽບເອົາເຂົ້າໄປຫຼອມໃນເຕົາຫັ້ນນະພີ່ນ້ອງເນາະ ໃຫ້ຄົນເຮົາມັນກ້າແກ່ງຂຶ້ນ ຊັ້ນຊະເນາະ. ເຈົ້າກໍມີແຕ່ສູ້ໆເດີນ້ອງເດີ. ໂດຍ. ເນາະ ຫາຢູ່ຫາກິນກໍມີແຕ່ຫາໜໍ່ໄມ້ໜໍ່ມັນແຫຼະເນາະ. ມື້ນີ້ຂຸດຈິລໍໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ເອົ້າ ເມື່ອຍເດີນ້ອງເດີ ເພາະວ່າທີມງານຊຸມອ້າຍເຂົ້າມາຫຼາຍດຽວນີ້ເນາະ. ເມື່ອຍບໍ່? ບໍ່ເມື່ອຍ. ເນາະ ເຂົ້ານ້ຳຊ້ຳປາກະຢ່າຍໍດຸຫຼາຍ ວ່າກິນບໍ່ໄຫວ. ເນາະ ທາງແມ່ເພິ່ນກໍ ໂອ້ຍ ຫາແຕ່ແນວມາສູ່ກິນພີ່ນ້ອງເນາະ. ເອົ້າ ມາກໍຖືວ່າຄົບເລີຍເດ້ພີ່ນ້ອງເນາະ. ຫີນ ຊາຍ ບລັອກ ແລ້ວກະບານປະຕູ ແລ້ວກະໃບປະຕູເນາະ ແລ້ວກະມີທັງຄອກໄກ່ນີ້ເປັນທາງບ່າວໄລເນາະ. ໄກ່ນີ້ຈັກຊິໄດ້ຈັກໂຕເນາະ ລຸ້ນເບິ່ງນຳກັນ. ໄດ້ສ່ຳໃດກໍເອົາສ່ຳນັ້ນ. ໂດຍເນາະ. ໂອ້ຍ ທາງອ້າຍກໍຢາກມີເດ້ເນາະ ຢາກມີໄກ່ມາໃຫ້ເຈົ້າຢູ່ເນາະ ຢາກໃຫ້ລ້ຽງໄກ່ແບບໄກ່ພັນໄກ່ໄຂ່ຫັ້ນນະເນາະ. ໂດຍ. ເອົາຊື້ຫົວອາຫານມາຈັກໂລ 2 ໂລ ຫຼືວ່າກະສອບໜຶ່ງນີ້ມາເກືອນີ້ກໍຊິເລ້ງໄຂ່ດີເດ້ພີ່ນ້ອງເນາະ. ເພາະວ່າທາງບ້ານອ້າຍແມ່ອ້າຍລ້ຽງເດ້ຊ່ວງໜຶ່ງນະ. ໂດຍ. ໄຂ່ນີ້ກິນຈົນບໍ່ທັນເນາະ ເອົາໃຫ້ຂ້າງບ້ານໃຫ້ປ້າໃຫ້ລຸງກິນນຳ ທາງແມ່ກໍໄດ້ເນາະ. ເອົ້າ ອັນນີ້ກໍຄືຊິສົມມາພາຄວນແລ້ວແຫຼະເນາະ ອັນຄອກໄກ່ຄອກກາເພິ່ນນີ້ກໍໄດ້. ທາງບ່າວໄລຄືວ່າຊິຊື້ແນວຕາໜ່າງມາຄອບໃຫ້ພໍ່? ໂດຍ. ບໍ່ໄດ້ຊື້ຕາໜ່າງກໍຊື້ມຸ້ງມາ. ໂອ້ ຊື້ມຸ້ງເອົາກໍໄດ້ເນາະ. ແມ່ນ. ມຸ້ງນີ້ຄືຊິທົນຢູ່ຕົວະນີ້ເນາະ. ທົນ. ແຕ່ວ່າຖ້າວ່າເປັນຕາໜ່າງກໍຊິດີກວ່າພີ່ນ້ອງເນາະ ເພາະວ່າມັນຊິໄດ້ຫຼາຍປີ. ອັນນັ້ນກໍເປັນທາງລຸງເຈົ້າເນາະ ນ້ອງເນາະ ມາຊ່ອຍເຮັດ. ໂດຍ. ໂອ້ ດີໆ ພີ່ນ້ອງເນາະ ເພາະວ່າລູກປ້າຫຼານເຫຼນ ລູກປ້ານ້າອາ ຄອບຄົວຊ່ອຍເຫຼືອເກື້ອກູນກັນ ມີຫຍັງກໍປະສົບຜົນສຳເລັດໄວ ວ່າຊັ້ນຊະເນາະ. ເອົ້າ ກໍມີແຕ່ທາງອ້າຍກໍຊິຂໍຕົວລ່ຳລາໄປທາງອື່ນກ່ອນເດີນ້ອງເດີ. ໂດຍ. ເນາະ. ເອົ້າ ສະບາຍດີນ້ອງ ໄປ. ສະບາຍດີ. ຂໍໝາກລະເບີດຄືນແດ່ເນາະ. ເອົ້າ ແລະ ຢູ່ເຮືອນຢູ່ຊານ ຖ້າທີມງານອ້າຍເພິ່ນຊິເຂົ້າມາໂອ້ລົມຕື່ມເພີ່ມເຕີມຫຼືແນວໃດເນາະ. ນ້ອງເພິ່ນຊິລ້ຽງໄກ່ພີ່ນ້ອງເນາະ. ທາງຜູ້ໃຫຍ່ໃຈດີທາງບ່າວໄລເພິ່ນກໍເຫັນວ່ານ້ອງເພິ່ນມີໄກ່ສອງໂຕພີ່ນ້ອງເນາະ. ທາງບ່າວເພິ່ນກໍຢາກມີໃຫ້ນ້ອງເພິ່ນຢູ່ພີ່ນ້ອງເນາະ. ແຕ່ກໍຍັງບໍ່ທັນມີເນາະ. ເອົ້າ ຖ້າວ່າໃຜຢາກຊົດຢາກຊ່ວຍນ້ອງເພິ່ນໃນຮູບແບບໃດເນາະ ເປັນໄກ່ການານ້ຳເນາະ ເມລັດພັນຜັກບໍ່ ຫຼືຈັ່ງໃດກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີພີ່ນ້ອງເດີເນາະ. ຍິນດີເບິດທຸກຊ່ອງທາງເນາະ ບໍ່ວ່າຊ່ອງໃດເນາະ ຫຼືວ່າຊິໃຫ້ທາງບ່າວເພິ່ງເປັນສະພານບຸນໃຫ້ກໍ ໂອ້ ດີໃຈນຳ ດີໃຈຫຼາຍໆ ບ່າວເພິ່ງກໍໄດ້ພີ່ນ້ອງເນາະ. ທາງບ່າວເພິ່ງກໍມີແຕ່ຄຳອວຍພອນອວຍໄຊໃຫ້ທາງພີ່ທະວີເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີພີ່ທະວີເດີເນາະ. ເອົາ ເຮັດໜ້າທີ່ການງານໃດກໍຈະເລີນຮຸ່ງເຮືອງຍິ່ງໆຂຶ້ນໄປເນາະ. ທີ່ສຳຄັນສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ. ເອົາ ສຳລັບຄລິບນີ້ທາງບ່າວເພິ່ງເຄີຍຫຼ້າກໍຊິຂໍຕົວລ່ຳລາກ່ອນເນາະ. ພົບພໍ້ກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ.